ພິທີປະກາດການຈັດຕັ້ງຫົວໜ້າ, ຮອງຫົວໜ້າຫ້ອງການ ແລະ ຫົວໜ້າໜ່ວຍງານທີ່ຂຶ້ນກັບຫ້ອງການໂຍທາທິການ ແລະ ຂົນສົ່ງເມືອງຊະນະສົມບູນ. ພິທີປະກາດການຈັດຕັ້ງຫົວໜ້າ, ຮອງຫົວໜ້າ ແລະ ຫົວໜ້າໜ່ວຍງານທີ່ຂຶ້ນກັບຫ້ອງການໂຍທາທິການ ແລະ ຂົນສົ່ງເມືອງຊະນະສົມບູນ ໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 24 ສິງຫາ 2026 ທີ່ສະໂມສອນຂອງເມືອງດັ່ງກ່າວ, ໂດຍໃຫ້ກຽດເປັນປະທານຮ່ວມຂອງທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາພັກເມືອງຊະນະສົມບູນ ແລະ ທ່ານປະລິນຍາເອກ ສິດທິພອນ ບຸດຕິວົງ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ, ໂດຍມີທ່ານ ອຳໄຊ ພອນມະນີ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີບັນດາຫົວໜ້າຫ້ອງການ, ປະທານຄະນະກຳມະການປົກຄອງຕາແສງ ແລະ ແຂກເຊີນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ຢາສຸກີ ບຸນທະວີສານ ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໄດ້ໃຫ້ກຽດຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຂອງຫ້ອງການໂຍທາທິການ ແລະ ຂົນສົ່ງເມືອງໃນໄລຍະຜ່ານມາ, ພ້ອມທັງວາງທິດທາງແຜນການໃນຕໍ່ໜ້າ. ຕໍ່ຈາກນັ້ນ, ທ່ານ ຄຳແສນ ພິມພິສານ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງ ສະບັບເລກທີ 243/ຄປມ ລົງວັນທີ 5 ສິງຫາ 2026 ແລະ ສະບັບເລກທີ 187/ຄປມ ລົງວັນທີ 24 ມິຖຸນາ 2026 ວ່າດ້ວຍການແຕ່ງຕັ້ງຫົວໜ້າຫ້ອງການ ແລະ ຫົວໜ້າໜ່ວຍງານຂົນສົ່ງ, ຄຸ້ມຄອງພາຫະນະ ແລະ ການຂັບຂີ່ ທີ່ຂຶ້ນກັບຫ້ອງການໂຍທາທິການ ແລະ ຂົນສົ່ງເມືອງ. ພ້ອມນັ້ນ, ຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງຊະນະສົມບູນ ສະບັບເລກທີ 331/ຄຈພມ ລົງວັນທີ 17 ສິງຫາ 2026 ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ ແລະ ຮອງເລຂາໜ່ວຍພັກຫ້ອງການໂຍທາທິການ ແລະ ຂົນສົ່ງເມືອງ. ໃນນັ້ນ, ໄດ້ຕົກລົງເຫັນດີແຕ່ງຕັ້ງທ່ານ ຢາສຸກີ ບຸນທະວີສານ ເປັນເລຂາໜ່ວຍພັກ, ທັງເປັນຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ທ່ານ ພູໂຂງ ອິນທິລາດ ເປັນຮອງເລຂາໜ່ວຍພັກ, ທັງເປັນຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ແລະ ທ່ານ ສຸລິສັກ ປັນຍາສະຫວັດ ເປັນຫົວໜ້າໜ່ວຍງານຂົນສົ່ງຄຸ້ມຄອງພາຫະນະ ແລະ ການຂັບຂີ່ ຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ໂດຍໃຫ້ກຽດມອບຂໍ້ຕົກລົງ, ມະຕິຕົກລົງ ແລະ ສໍ້ດອກໄມ້ຂອງທ່ານ ຄຳສີ ລິນສະຫວາດ ເລຂາພັກເມືອງຊະນະສົມບູນ. ຕອນທ້າຍຂອງພິທີ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳຈາກຄະນະປະທານ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໂຍທາທິການ ແລະ ຂົນສົ່ງເມືອງໃນຕໍ່ໜ້າ ໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ.